ຈາກທີ່ເຮັດສີຍົວແລ້ວ ຕໍ່ໄປເຮົາຈະມາສ້າງຂາວ. ມາເບິ່ງໜ້າຕັດເຮົາວ່າເຮົາສ້າງໄດ້ແລ້ວຫຼືບໍ່. ຢູ່ໃນນີ້ເຮົາບໍ່ທັນໄດ້ສ້າງ, ເຮົາຈະໄປສ້າງໜ້າຕັດກ່ອນ. ຢູ່ໃນນີ້ ຂາວໂຕນີ້ເປັນຂາວສຳເລັດຮູບ, ແຕ່ເຮົາຈະປ່ຽນເປັນຂາວເຫຼັກກ່ອງ ຂະໜາດ ນີ້ຄືແມ່ນສີ່ແພັກ, ເອົາຂະໜາດ 4x4 ກໍໄດ້ ລອງເບິ່ງ. ກັອບເລີຍ. 4 ເຊັນ 4 ເຊັນ. ໂອເຄ ບາດນີ້ກ່ອນອື່ນເຮົາກໍໃຫ້ຈັດໃຫ້ມັນສະແດງແຕ່ຫຼັງຄາກ່ອນ. ຂ້ອຍຈະໄຮສ່ວນທີ່ເປັນຄອນກຣີດໄວ້. RP2 ໄຮອົກໄກ່. ໂອເຄ ນີ້ ຂ້ອຍຈະຫານໂຕນີ້ ຂ້ອຍຈະລອງຫານເບິ່ງກ່ອນວ່າ ຄືຢູ່ໃນນີ້ເຂົາຈະບອກໃຫ້ 32 ຫາ 34 ເຊັນ. ຈະມາລອງຫານເບິ່ງ ສົມມຸດ 10 ມາເບິ່ງໄລຍະຢູ່ນີ້ ມັນຍັງຫຼາຍຢູ່. ຫານໃໝ່ ອັນດູຄືນ ສະເຕັກໃໝ່ ເປັນ 20. ເບິ່ງອີກ ອອກ 38 ຍັງຫຼາຍອີກ. ຫານໃໝ່ ອັນດູ. ໂອເຄ 25 ໄດ້ 30 ໜ້ອຍໂພດ ເປືອງ ໃສ່ແບບນີ້. ແຕ່ວ່າບາງເທື່ອມັນກະບໍ່ຈຳເປັນເຖິງຂະໜາດນີ້ກໍໄດ້. 33.2 ໃສ່ 33 ໄດ້ ຫຼື ເປັນ 32 ເລີຍ. ເປັນ 30 24 ທ່ອນ ຫານ 24 ຈຸດ 23 ຈຸດຊັ້ນເນາະ ຊິບອກໃຜເນາະ 23 ນີ້ເນາະ. ໃຫ້ສີຍົວໄວ້. Join to frame. ນີ້ລຶບອອກບາດນີ້. ການໃຊ້ຄຳສັ່ງ Mirror ໜ້າຈະອະທິບາຍໄປແລ້ວຊຸດກ່ອນ ຈະບໍ່ເວົ້າຄືນ. ຕົວເປີດນີ້ແມ່ນເປີດ Snap ຄືຢູ່ໃນ AutoCAD ຈັບຈຸດຕ່າງໆ. ໃນສ່ວນນີ້ຮູ້ສຶກວ່າຈະຕ້ອງໄດ້ແຕ້ມເອົາ. ແຕ້ມແນວໃດລະ ມັນບໍ່ຕັດກັນ. extrude ເອົາ extend extend ໄດ້ບໍ່ລະ? Extend ບໍ່ໄດ້ກໍ extrude ຄືເກົ່າ. ຄິດວ່າຈະແຕ້ມບໍ່ຖືກ. ເວລາໄປແຕ້ມແທ້ ແຕ້ມໃຫ້ຖືກເດີ. ໂຕນີ້ມັນບໍ່ຖືກ ແຕ່ວິທີແຕ້ມຂາວກໍປະມານນີ້ລະ. ມາເຊື່ອວ່າຕົວໃດມາເຖິງຂັ້ນຕ້ອງໄດ້ແຕ້ມຂີດເປັນເສັ້ນເອົາ. ຄັນໃຫຍ່ກວ່ານີ້ນະ ພໍດີເລີຍ. ມັນຊິກະມີຫວາ ບໍ່ຖືກເລີຍ. ຈະແກ້ບັນຫາ ມ່ນແຕ້ມໃໝ່. ເມື່ອກີ້ນີ້ມັນບໍ່ຖືກຄວາມສູງມັນ. ໂຕນີ້ແຕ້ມໃໝ່ລະ ຊິເລີ່ມໄປແຕ້ມສີຍົວຄືນ ກະແຕ້ມຂາວ. ນີ້ຂ້ອຍກະສັບສົນຄືກັນແຕ້ມ. ໄປຍິງໄປ. ບັນຫາໂລດ ຖ້າເຮົາເຮັດຜິດຊ່ວງທຳອິດນີ້. ຖ້າເຮັດຖືກທຳອິດລະ ລະອຽດຊ່ວງໃສ່ຂໍ້ມູນນີ້ດີທີ່ສຸດລະ. ມື້ນີ້ ໂອ້ extrude ມັນຄືບໍ່ສຸດເນາະ. ບໍ່ເປັນຫຍັງ ໃສ່ extend ຕໍ່. ໂອເຄ ນີ້ມັນບໍ່ເປັນຂາວເດ້ຕອນນີ້ ຜູ້ໃດໄດ້ວ່າເປັນຂາວ ຄລິກຂວາໃສ່ ແລ້ວມາເບິ່ງຢູ່ assignment ນີ້ assignment ນີ້ ໃຫ້ມັນເປັນ rafter ປ່ຽນມັນ ໃຫ້ມັນເປັນ purlin ປ່ຽນແບບນີ້ບໍ່ໄດ້ ມັນເປັນອັນດຽວ ລາກເຂົ້າເລີຍ ຫຼືວ່າມາ assign frame section property ແລ້ວກໍເລືອກ purlin ແລ້ວກໍໂອເຄ ແບບນີ້ກໍໄດ້ຄືກັນ ວິທີເອົາວັດສະດຸເຂົ້າ. ບາດນີ້ເຮັດຫຍັງບາດນີ້ ຈະ copy ມັນເນາະ mirror ມັນ mirror ມັນ. ໂອເຄ ນີ້ວິທີການແຕ້ມຂາວ ສາມແລ້ວ ສົມຄວນເນາະ. ໃສ່ຄ່າຜິດນີ້ຄົນລະເລື່ອງເລີຍ. ຕັດມັນ ປັບ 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 ຄ້າງບໍ່? ບາດນີ້ເຮົາໃສ່ຂາວແລ້ວ show all ຕໍ່ໄປເຮົາຈະມາໃສ່ນ້ຳໜັກ ນ້ຳໜັກປົກກະຕິ ບໍ່ທັນເວົ້າແຮງລົມ. ໃນອາຄານປົກກະຕິຈະຕ້ອງມີນ້ຳໜັກຫຍັງແດ່? ຮູ້ສຶກວ່າມີຫຍັງຂາດຫາຍບໍ່? ຄານບໍ່? ມີຢູ່ແລ້ວເນາະ ຄານຢູ່ນີ້. ແຕ່ ບັນຫາອີກ. ຄານບໍ່ຈຸ ຄານບໍ່ຈຸ ເຮັດຈັ່ງໃດບາດນີ້ ມັນຈັ່ງຊິຈຸ? ຂໍເບິ່ງ ໂອເຄ ໃນນີ້ ຮູ້ສຶກວ່າມັນຜິດໆ ມັນຖືກໆ ຈັ່ງໃດກໍບໍ່ຮູ້ ມົ້ວໄປເບິດລະ. ມີແຕ່ວ່າແກ້ໄຂກ່ອນ ຕໍ່ອອກມາແບບໃຫ້ມັນຖືກກັນກ່ອນເນາະ. ເອົາຈັ່ງຊັ້ນລະບາດນີ້. ຕົວນີ້ມັນຫ່າງກັນ. ເອົາແບບນີ້ເລີຍ. ຈັດເອງຕາມເຊັນເລີຍ. ລືມໄປ ບໍ່ໄດ້ກົດເດເລີຍ ອອກ. ຄືວ່າເຮັດສຸດນີ້ ຄຽດ ຜິດຫຼາຍໆເນາະ. ນີ້ຮຽນແບບເດີ ຜິດແນວນີ້. ໜ້າຈະໂອເຄລະ. ກົດແບບ ກົດເບິ່ງ. ໂອເຄ ໂອເຄ. ໂອເຄ ຕໍ່ໄປດຽວໃສ່ນ້ຳໜັກບາດນີ້ ເລີ່ມຈາກຊັ້ນໜຶ່ງ. ເຮົາຈະມາໃສ່ນ້ຳໜັກສັ້ນ ຊັ້ນໜຶ່ງ. ກ່ອນອື່ນແມ່ນນ້ຳໜັກພື້ນ ເຊັກພື້ນເລີຍ. ປັບ ປັບ ການໃສ່ນ້ຳໜັກພື້ນກໍໄປເບິ່ງຂໍ້ກຳນົດມາດຕະຖານຂອງ ຕາມປະເພດການໃຊ້ສອຍ ປະເພດອາຄານອີ່ຫຍັງ. ຢູ່ໃນນີ້ເປັນເຮືອນພັກອາໄສ ໃສ່ 150 200 ກໍໄດ້ ກໍຂຶ້ນກັບມາດຕະຖານເນາະ. ໃນນີ້ຊິໃສ່ 150 ນີ້ຊັ້ນໜຶ່ງ. ມີວິທີການໃສ່ນ້ຳໜັກແມ່ນເຂົ້າແອັດຊາຍຢູ່ນີ້ ນີ້ ມາທີ່ເຊວໂຫຼດ. ພວກເຊວໂຫຼດຈະເປັນພວກທີ່ເປັນແຜ່ນ ແຜ່ນພື້ນ ແຜ່ນຝາ ບັນດາທີ່ເປັນແຜ່ນຈະມາໃສ່ຄຳສັ່ງເມນູໂຕນີ້ໃນການໃສ່ນ້ຳໜັກ. ຄືຢູ່ນີ້ຈະເປັນນ້ຳໜັກແບບແຜ່ຂະຫຍາຍສະໝ່ຳສະເໝີ ຈະໃສ່ແບບຢູນິຟອມ. ອັນນີ້ມັນກໍຊິໃຫ້ເລືອກ ຕົວສຳຄັນ ຕົວເລືອກແມ່ນຕົວນີ້ ວ່ານ້ຳໜັກທີ່ກະທຳເປັນນ້ຳໜັກແບບໃດ. ນີ້ແມ່ນໃສ່ນ້ຳໜັກ ຢ່າລືມຫົວໜ່ວຍ. ຕົວນີ້ເປັນທິດທາງນ້ຳໜັກ. ຢູ່ນີ້ກະຄືອະທິບາຍໄປກ່ອນໜ້ານີ້. ບາດນີ້ໃສ່ນ້ຳໜັກນີ້ ມັນຈະເລີ່ມຈາກນ້ຳໜັກໄລຟ໌ໂຫຼດ ນ້ຳໜັກຈອນ ຄືເວົ້າເມື່ອກີ້ນີ້ແມ່ນ 150 ກິໂລກຣາມຕໍ່ແມັດ ແອັດເຂົ້າໄປ. ຕົວນີ້ແມ່ນນ້ຳໜັກຈອນ ເຊເລັກຄືນ. ບາດນີ້ມັນມີນ້ຳໜັກພວກວັດສະດຸປູພື້ນ ປະທາຍ ພວກປູນຊີເມັນ ປູນຊາຍ. ຢູ່ໃນນີ້ກະໃສ່ຕາມທີ່ເຄີຍອັນນີ້ໄວ້ ແມ່ນນ້ຳໜັກກະໂລກະຊິໃສ່ປະມານ 20 ກິໂລກຣາມຕໍ່ແມັດກາເລ, ນ້ຳໜັກປູນຊີເມັນ ປູນຊາຍກະແມ່ນ 20 ກິໂລກຣາມຕໍ່ແມັດກາເລຕໍ່ເຊັນ, ປູນຊີເມັນນະແມ່ນ 2 ເຊັນ ເປັນ 40 ກິໂລກຣາມ. ເອົານ້ຳໜັກກະໂລ 20 ກິໂລກຣາມຕໍ່ແມັດກາເລ ບວກໃຫ້ນ້ຳໜັກປູນຊີເມັນ ປູນຊາຍ 20 ກິໂລກຣາມຕໍ່ແມັດກາເລຕໍ່ເຊັນ ຄູນໃຫ້ ໃສ່ໜາ 2 ເຊັນ ບວກປູນຊາຍ ໂອເຄ 60 ກິໂລກຣາມຕໍ່ແມັດກາເລ. ໂອເຄເນາະ ໂອເຄໄປ ໄດ້ນ້ຳໜັກເດັດໂຫຼດ ພວກຊຸບເປີເດັດໂຫຼດ ຄັນຊິວ່າ ໂອເຄເລີຍ. ບາດນີ້ຊັ້ນຕໍ່ໄປກະຊັ້ນສອງ ຊັ້ນສອງ ອໍ ເມື່ອກີ້ນີ້ຢູ່ຕົວນີ້ preference support ຢູ່ນີ້ຢູ່ແມ່ນຢູ່ພັກແຮງຂັ້ນໄດ ໃສ່ເຂົ້າໄປ 600 ເດັດໂຫຼດ ເລັກຄືນ. ຕົວນີ້ໃສ່ຫຼາຍເປັນພິເສດ ເພາະຢູ່ຂັ້ນໄດ ຈະໃສ່ 300 ສອງເທົ່າ ແຕ່ມັນກໍບໍ່ເກີນ 400 500 ລະ ຢູ່ຂັ້ນໄດກັບຢູ່ທາງຍ່າງ. ໂອເຄ ບັດນີ້ຂຶ້ນໄປຊັ້ນສອງ select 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 ຂ້າມໄປໃສວະ? ຄືບໍ່ເຫັນຄານເນາະ. ຈັບເດັດໂຫຼດເຂົ້າໄປ. ຊັ້ນສອງນີ້ໃສ່ 200 ເຜື່ອ ໃສ່ຄືນ ເດັດໂຫຼດເມື່ອກີ້ນີ້ 60 ໂອເຄ ກັບໄປຊັ້ນໜຶ່ງຄືນບາດນີ້ ຈະມາໃສ່ນ້ຳໜັກຝາບາດນີ້. ເອົາເບິ່ງແຜນນີ້ ຝາບ່ອນໃດ ແຜນຜັງຝາມີບ່ອນໃດແດ່. ຕົວນີ້ລະບຽງ ແກນ A ແກນ D ແກນ 1 ແກນ 3 select ກ່ອນເນາະ ແກນ 1 ເອົາພາຍພື້ນກ່ອນ. ກນ 2CD ຕົວນີ້. ແກນສີ່ ຕົວນີ້ ຕົວນີ້ແມ່ນບ່ອນນີ້ກັບບ່ອນນີ້. ໂອ້ ຕົວນີ້ບໍ່ໄດ້ຕັດ. ຊາຍ ເຟຣມໂຫຼດບາດນີ້ ເພາະວ່າມັນເປັນຈຳພວກເສັ້ນ ແລ້ວກໍມາເຂົ້ານ້ຳໜັກໄປຂະຫຍາຍ distribute ນີ້ ຕົວນີ້ນີ້ຈະເປັນພວກ ຈະໃສ່ຈຳພວກໄປຂະຫຍາຍບໍ່ສະໝ່ຳສະເໝີ ແຕ່ຢູ່ນີ້ເຮົາຈະໃສ່ຕົວລຸ່ມນີ້ ເດັດໂຫຼດ ນ້ຳໜັກຝາມັນຈະເປັນເດັດໂຫຼດ. ບາດນີ້ເຮົາມາໃສ່ນ້ຳໜັກຝາຕາມປົກກະຕິ ຕາມຂໍ້ກຳນົດ ຫຼື ມາດຕະຖານ ກໍຈະມີບອກວ່າຝານັ້ນໃສ່ນ້ຳໜັກເທົ່ານັ້ນເທົ່ານີ້ ຄືຢູ່ນີ້ຈະໃສ່ 200 ກິໂລກຣາມຕໍ່ແມັດກາເລ ທາງຕັ້ງ. ອັນນີ້ມາ ເພື່ອທີ່ຈະໄດ້ນ້ຳໜັກຂອງຝາທັງໝົດ ເຮົາກໍຕ້ອງເບິ່ງຄວາມສູງຂອງຊັ້ນ ຄວາມສູງຂອງຊັ້ນເຮົາແມ່ນ 3 ແມັດ 15 ຄູນ 3 ແມັດ 15 ເລີຍ. ໂອເຄ ນີ້ໄດ້ 630 ແອັບພລາຍ ຮ້ອຍ ຂຶ້ນຊັ້ນຕໍ່ໄປ ຊັ້ນສອງ ຊັ້ນສອງນີ້ ຕຳແໜ່ງຝາກະຄ້າຍໆກັນ ຕົວນີ້ມີຮາວລະບຽງເນາະ ຮາວລະບຽງ ໃສ່ນ້ຳໜັກເຄິ່ງໜຶ່ງ. ໂອເຄ ມາໃສ່ຕົວນີ້ກ່ອນ ຕຳແໜ່ງຄ້າຍໆເກົ່າ ຕົວນີ້ຕັດກ່ອນ ຕົວນີ້ກໍຕັດ ຂຽນ B ໂອເຄ assign frame load distribute 630 apply ເຂົ້າໄປ ຕົວນີ້ກໍຈະຫານສອງໃຫ້ ໄປ ໄປ ໂອເຄ ມີນ້ຳໜັກຫຍັງອີກ? ໃສ່ນ້ຳໜັກຫຼັງຄາເນາະ ບັດນີ້ເນາະ ນ້ຳໜັກຫຼັງຄາ ໃນກໍລະນີທີ່ເຮົາແຕ້ມຂາວ ເຮົາກໍຕ້ອງເອົານ້ຳໜັກລົງໃສ່ຂາວ. ໂອ້ ວ້າວ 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 ບັງເອີນວ່າຂາວເຮົາບໍ່ທັນໄດ້ໝູນ ບໍ່ເປັນຫຍັງ ໃສ່ນ້ຳໜັກກ່ອນ ແລ້ວຈັ່ງວ່າກັນຕອນນັ້ນ. ເອົາ select ຂາວ ກໍລະນີທີ່ເຮົາບໍ່ໄດ້ແຕ້ມຂາວ ເຮົາຕ້ອງໄປ select ສີຍົວ ແລ້ວຈະໃສ່ບວກນ້ຳໜັກຂາວເພີ່ມເຂົ້າໄປ ແຕ່ກໍລະນີທີ່ເຮົາມີຂາວ ເຮົາກະເອົານ້ຳໜັກລົງຂາວ ໂດຍທີ່ມີພຽງນ້ຳໜັກຈອນກັບນ້ຳໜັກວັດສະດຸມຸງ. ນ້ຳໜັກຈອນນີ້ກະຕາມມາດຕະຖານກະຈະມີຄືກັນ ນີ້ໃສ່ 30 ກິໂລກຣາມຕໍ່ແມັດແລ ຫຼືວ່າຕໍ່ແມັດຍາວ. ມາແຕ່ໃສ? ຕ້ອງໄດ້ອະທິບາຍຍາວອີກແລ້ວເນາະ ປະໄວ້ເທື່ອໜ້າ ມື້ໜ້າເດີ ຫຼາຍອັນລະມື້ໜ້າ. ໂອເຄ ໄປກ່ອນ ມື້ໜ້າຫຼາຍອັນລະ. Select ອີກເທື່ອໜຶ່ງ ໃສ່ນ້ຳໜັກວັດສະດຸມຸງ. ນ້ຳໜັກວັດສະດຸມຸງແມ່ນຢູ່ໃນນີ້ ມຸງສີ່ແພັກ ສີ່ແພັກ ນ້ຳໜັກ 4.04 ກິໂລກຣາມຕໍ່ແຜ່ນ ແມັດກະເລໜຶ່ງປະມານ 11 ແຜ່ນ ມັນກະເຜື່ອໄປ 50 ກິໂລເລີຍ 50 ກິໂລກຣາມຕໍ່ແມັດກະເລ. Apply ເປັນ dead load. ໂອເຄ. ບັດນີ້ເຮົາຈະປ່ຽນຫ້ອງຮັບ ໄປຊັ້ນເບສ select ເຂົ້າ assign joint resistance ອ່ານຈັ່ງໃດວະ ເຮົາມາເລືອກ fix. ສາເຫດທີ່ເລືອກ fix ເພາະເປັນອາຄານຄອນກຣີດທີ່ມີນ້ຳໜັກ ແລະ ຮາກຖານຝັງຢູ່ໃນດິນທີ່ບໍ່ມີການເຄື່ອນຕົວ ຫຼື ເຄື່ອນຕົວໜ້ອຍ ກໍເລີຍເລືອກໃຫ້ເປັນ fix. ແຕ່ກໍລະນີທີ່ອາຄານທີ່ມີນ້ຳໜັກເບົາ ມີໂອກາດເກີດການພິກຂວ້ຳຈາກແຮງໃນແນວຮາກ ເຮົາອາດຈະຈຳລອງໃຫ້ເປັນພິນ ເພື່ອໃຫ້ມັນຄິດໄລ່ແຮງໄດ້ປອດໄພຂຶ້ນ. ຫຍັງຕ້ອງອະທິບາຍຍາວ ໂຕນີ້ບໍ່ແມ່ນວ່າປອດໄພອີ່ຫຍັງດອກ. ໂອເຄ ໃນນີ້ເລືອກວ່າ fix ແລ້ວກໍລະນີອາຄານທີ່ມັນມີນ້ຳໜັກຫຼາຍໆແບບນີ້ ໂອເຄໄປເລີຍ. ໂອເຄ ໃສ່ແລ້ວ ບັດນີ້ກໍຄ່ອນຂ້າງວ່າແລ້ວແຫຼະ ໃສ່ນ້ຳໜັກໂຕນີ້. ຕໍ່ໄປກໍແມ່ນ ໂຕນີ້ ລຶບຄານອອກກ່ອນ. ເປັນຫຍັງຈຶ່ງລຶບຄານອອກ? ບໍ່ຮູ້ຄືກັນ. ດຽວເບິ່ງແຜນກ່ອນ ແຜນຜັງ. ມັນມີຄານບໍ່? ມັນມີຄານບໍ່? ປາກແມ່ຄັນໄດຂຶ້ນມາ ເບິ່ງບໍ່ອອກເລີຍ. ເບິ່ງບໍ່ອອກ. ທຳໄມມີແຄ່ເນີ້ຍ? ບໍ່ເປັນຫຍັງ ຄັນບໍ່ຜ່ານເຮົາຈັ່ງມາວ່າກັນອີກເທື່ອໜຶ່ງ. ທີ່ຈິງຄັນໄດ້ແບບນີ້ ມີຄານບໍ່ວະ? ລືມແລ້ວເວີຍ. ໂອເຄ ເຮົາຈະບໍ່ເວົ້າເລື່ອງຄັນໄດ. ຂ້າມໄປກ່ອນ. ຕອນນີ້ເອົາໂມເດວຫຼັງອາຄານໂດຍລວມກ່ອນ. ເຮົາຈະມາປ່ຽນແກນຂອງຂາວກ່ອນບັດນີ້. Select ຂາວ Purlin Show Purlin Only Hide Grid. ວ້າວ ເຍອະແຍະເລີຍບັດນີ້. ເຮັດໄດ້ບັດນີ້. ຂໍຄວາມສູງກ່ອນ. ໂອ້ ມຸມ 30 ເນາະ. ເບິ່ງເດີ. 4 ແມັດ. ຫຼັງຄາມຸມ 30. ໂອເຄ ບໍ່ຄິດຫຍັງຫຼາຍ. ມຸມ 30 ດຽວຈັດ ໃຊ້ເວລາດົນເກີນໄປລະ. ໂອເຄ ວິທີປ່ຽນແກນກໍເຂົ້າ Assign Frame ເອີ ບໍ່ແມ່ນປ່ຽນແກນ ປ່ຽນມຸມຊັ້ນດອກ. ນີ້ໃສ່ມຸມເຂົ້າໄປ 30 ກໍລະນີທີ່ບໍ່ແມ່ນຕົວນີ້ ເຮົາກະນີ້ໄດ້ນຳໝູ່ມາ ນີ້ພອນ ໃສ່ສູດອາກຕັງ ວົງເລັບ ເອົາຄວາມສູງຫານໃຫ້ຄວາມກວ້າງ ຄວາມສູງຕົວນີ້ ນີ້ເນາະ ມຸມຫຼັງຄາ ຄວາມສູງນີ້ມາຫານໃຫ້ຄວາມກວ້າງ ໃນສູດນີ້ແຫຼະ ກໍຈະໄດ້ມຸມ ນີ້ເຮົາຮູ້ມຸມ ເຮົາໃສ່ເຂົ້າໄປເລີຍ apply ລອງເບິ່ງວ່ານີ້ຖືກບໍ່ ບໍ່ຖືກກໍປ່ຽນໃໝ່ ເຮັດແບບນີ້ແຫຼະເລື້ອຍໆ. ໃກ້ຄຽງ ໃກ້ຄຽງ ຖ້າເບິ່ງຜິດ ໂອເຄ ຖືກ. ອັນນີ້ຂ້າງນີ້ ຂ້າງນີ້ກໍຕ້ອງເປັນລົບ. ເຮັດແບບນີ້ໄປ. ຖາມວ່າຈຳເປັນບໍ່ຕ້ອງໝູນ? ມັນກໍມີຜົນກັບແຮງຢູ່ໜ້ອຍໜຶ່ງ ໜ້ອຍໜຶ່ງຊັ້ນວ່າ ແມ່ນບໍ່? ຕາມຫຼັກການມັນແນວນີ້ແຫຼະ ເວົ້າເລື່ອງການຖ່າຍແຮງ. ມີຫຍັງຫາຍ? ເຫັນຈຸດຫາຍອີກແລ້ວ. ນີ້ສອງບ່ອນ. ໂອເຄ local axis ລົບ ຕົວນີ້ກັບຕົວນີ້. Mirror ໂອເຄ ໂອເຄ ດຽວເຮົາຈະມາເບິ່ງວ່າມັນແກນຖືກຫຼືບໍ່. ຕັ້ງຕົວໝູນມາໃໝ່. ໂອເຄເລີຍ ສວຍງາມ. ອັນນີ້ຂາຍາວ ອັນນີ້ຂາຍາວ. ທີ່ຈິງເຮົາຕ້ອງເຮັດຕອນເຮົາສ້າງຂ່າວທຳອິດ ແລ້ວກໍຕອນທີ່ບໍ່ທັນໄດ້ດີໄວມັນ ຈະງ່າຍ select. ອັນນີ້ເຮົາເຮັດຂ້າມຂັ້ນຕອນ ເຮັດສະຫຼັບມົ້ວໄປເບິດ ມັນເລີຍມີບັນຫາ. ຖ້າເຮົາຈື່ລຳດັບຂັ້ນຕອນມັນນະ ເວລາແຕ້ມ ແລ້ວກໍຕ້ອງແຕ້ມຕາມຂັ້ນຕອນ ມັນກໍຊິໄວ. ນີ້ແຫຼະ ແຕ້ມບໍ່ຕາມຂັ້ນຕອນກໍຊິປະມານນີ້ລະ. ແກ້ແລ້ວແກ້ອີກ. ບໍ່ຄວນເອົາເປັນແບບຢ່າງແບບນີ້. ຂ້າງນີ້ຊິເປັນບວກຫຼືເປັນລົບ? ຄິດວ່າເປັນບວກ. ເອົາ ລອງ ໃຊ້ຄຳວ່າລອງ. ໂອເຄ ໄດ້ ນີ້ເອົາອີກຂ້າງໜຶ່ງ ຂ້າງນີ້ ເອົານີ້ ຂ້າງນີ້ຕ້ອງເປັນລົບບາດນີ້. ວິທີສັງເກດເບື້ອງບວກເບື້ອງລົບຫັ້ນກະ ປຽບທຽບຈາກໂມເດວນີ້ກະແມ່ນຂ້າງຂວາເນາະ, ເວລາໝູນໄປຂ້າງຂວາກະຕ້ອງເປັນບວກໄປຕາມເຂັມໂມງ, ໝູນໄປເບື້ອງຊ້າຍກະຕ້ອງເປັນລົບ ປະມານນີ້ລະ. ບໍ່ແມ່ນວ່າຊ້າຍຂວາດອກ, ທີ່ຈິງມັນກະທຽບແກນ y ນີ້ແຫຼະ, ແກນ y ແກນ x ອີ່ຫຍັງ. ດຽວລອງສັງເກດເອງເດີ, ບໍ່ຄ່ອຍໄດ້ສັງເກດມັນໂຕນີ້. ຖ້າເຂົ້າໃຈຫຼັກການມັນກະຊ່ວຍໃຫ້ເຮັດວຽກໄດ້ໄວຂຶ້ນສົມຄວນ. ໂອເຄ ບາດນີ້ຄັ້ງນີ້ຕ້ອງເປັນລົບແມ່ນບໍ່? ກວດສອບ. ໂອເຄ ຍັງໄດ້ແຕ່ໂຕນີ້ ສອງໂຕນີ້. ນີ້ມັນໝູນອ້ອມແກນ y ອີກແລ້ວນະ, ຂ້າງນີ້ຕ້ອງເປັນບວກ ຂ້າງນີ້ຕ້ອງເປັນລົບ ແມ່ນບໍ່? ຕາມເວົ້າກັນເມື່ອກີ້. ເຮັດອີກ. ຂ້າງນີ້ຕ້ອງເປັນບວກ ແມ່ນບໍ່? ບໍ່ແມ່ນ, ຂ້າງນີ້ຕ້ອງເປັນລົບ. ຂ້າງນີ້ຕ້ອງເປັນລົບ. ຂ້າງນີ້ເປັນລົບ. ເປັນຫຍັງຖືເວົ້າຊ້ຳຫຼາຍເທື່ອເນາະ? ກວດສອບວ່າຄິດຖືກຫຼືຄິດຜິດ. ໂອເຄ ຖືກຕ້ອງ ຖືກຕ້ອງ. ເອົາອີກຂ້າງໜຶ່ງ ເພື່ອໃຫ້ເບິ່ງເບື່ອ ແລ້ວກະວິວໂລດ. ເຫັນໂຕເກົ່າຊ້ຳແລ້ວຊ້ຳອີກ ຊ້ຳແລ້ວຊ້ຳອີກຫຼາຍ. ຂ້າງນີ້ເປັນບວກ. ຊ້ຳແລ້ວ. ສວຍງາມ ສວຍງາມ. ໄປກໍແມ່ນກວດສອບໂມເດວ. ສົມມຸດວ່າເຮົາຈະບໍ່ຟ້າວໃສ່ແຮງລົມຕອນນີ້ ເຮົາກໍເຂົ້າມາຂັ້ນຕອນນີ້ເນາະ. ອ່ານພາສາອັງກິດວ່າຈັ່ງໃດນີ້? ເຊັກໂມເດວ ແມ່ນບໍ່? ເຂົ້າມາ select all ຢູ່ໃນນີ້ ຕົວລຸ່ມສອງຕົວນີ້ ຖ້າວ່າມັນບໍ່ໄດ້ຕິກໃຫ້ ເຮົາກໍຕິກເອົາກໍໄດ້ ເພື່ອມັນຈະລຶບໄອ້ພວກທີ່ມັນຍື່ນກາຍອີ່ຫຍັງອອກໄປໂດຍທີ່ບໍ່ມີໜ້າທີ່ອີ່ຫຍັງ ຫຼືວ່າເສັ້ນນອກລີດ ຈອຍອີ່ຫຍັງຄືກັນ ພວກໂອເວີແລັບອີ່ຫຍັງກະມີສ່ວນທີ່ມັນຈັດການໃຫ້. ໂອເຄ ແຕ່ທີ່ຈິງເຮົາບໍ່ທັນໄດ້ເມດພື້ນຊ້ຳ ເຮົາຈະກັບມາເມດພື້ນກ່ອນ ໃຫ້ມັນກວດສອບໂມເດວ ມີຫຍັງຜິດເຮົາຈຶ່ງຈະໄດ້ແປງ. ໂອເຄ ນີ້ບໍ່ມີຫຍັງຜິດ ຖ້າມີແນວຜິດມັນກໍຊິໂຊອອກມາໂລດ ຕົວໜັງສືຍາວໆ ບອກຊັ້ນ ບອກຊື່ອົງອາຄານ ຊື່ຊິ້ນສ່ວນນະ. ໂອເຄເນາະ ນີ້ຈະມາເມດພື້ນບາດນີ້ select floor select slab select slab ເຂົ້າ assign shell floor automate option auto cookie cut ໃສ່ຕົວນີ້ເພື່ອມັນຈຶ່ງຈະ ຊິວ່າຈັ່ງໃດ ມັນບໍ່ຟິກ ມັນບໍ່ຟິກ ເຮົາແກ້ໃໝ່ໄດ້ເລື້ອຍໆ ໃສ່ 0.5 ຄອມແຮງກະໃສ່ຕ່ຳກວ່ານີ້ກໍໄດ້ ຄອມຂ້ອຍກະ ແຕ່ກ່ອນກະຢາກໃສ່ 0.1 ພຸ້ນແຫຼະ ແຕ່ຮູ້ສຶກວ່າເຕັມເກີນ ບໍ່ໄປເລີຍຄອມ. ໂອເຄ ຕົວນີ້ Message Visible Grid ຕົວນີ້ບໍ່ເອົາກໍໄດ້ ບໍ່ເປັນຫຍັງ ເອົາກໍດີ. ໂອເຄ ນີ້ ພື້ນຈະຖືກເມດໃຫ້ຮຽບຮ້ອຍ. ຕົວນີ້ກະເລືອກໄດ້ບໍ່? Shell ຈະເປັນ wall mesh auto mesh 0.5. ໂອເຄ ບາດນີ້ເຮົາເມດແລ້ວ ໝົດແລ້ວ ເຮົາກໍຈະມາຣັນເບິ່ງຄ່າວໆວ່າຜ່ານຈັກເປີເຊັນ. ວິທີຣັນກໍແມ່ນກົດ F5 ຫຼືມາກົດລູກສາມຫຼ່ຽມຢູ່ນີ້ ສາມແຈ ຫຼືເຂົ້າ Analysis ແລ້ວກໍຣັນ. ແຕ່ວ່າຢ່າລືມວ່າມັນມີອີກອັນໜຶ່ງທີ່ເຮົາຕ້ອງມາກວດສອບ ກໍຄືຕົວນີ້ Set Active Degrees of Freedom ເພື່ອ ຄືຢູ່ໃນນີ້ມີ Full 3D ແມ່ນເຮົາວິເຄາະປົກກະຕິ ຖ້າວ່າເປັນອາຄານຄົບສູດກໍເປັນວິເຄາະ Full HD Full HD ແຕ່ຖ້າເປັນ Extract ກໍແມ່ນມຸມ ຫຼືວ່າວິວດ້ານນີ້ລະ Extract ເປັນພາບສອງມິຕິ Bisect ກໍເປັນສອງມິຕິ. ມັນກະເປັນພວກຈຳລອງໂຄງສ້າງແບບ 2D ແບບຖ້າເຮົາຊິລອງໃຊ້ເຮັດຄິດໄລ່ຄານແບບສອງມິຕິຫຍັງກໍມາໃຊ້ພວກນີ້ສະເພາະ ແຕ່ຖ້າວິເຄາະ 3D ເຮົາກໍມາໃຊ້ Full 3D. ໂອເຄ ເຮົາກໍມາຣັນ ມາເບິ່ງບາດນີ້ວ່າມັນຜ່ານຫຼືບໍ່. ຣັນຫວາ? ໂທເຊັງຕິ? ອັດວິດີໂອ ອັດວິດີໂອໃຫ້ເຂົາເຈົ້າ. ເຮົາກໍຖ້າ ຫຼືຈະມາເບິ່ງໂຊດີເທວກໍໄດ້. ສ່ວນຫຼາຍຂ້ອຍກໍບໍ່ໄດ້ເບິ່ງ ຖ້າເບິ່ງກໍຫຼັງຈາກທີ່ມັນຣັນແລ້ວກໍຈັ່ງເບິ່ງກໍໄດ້. ຈະລົມກັບໃຜ? ຮະ? ຈະລົມກັບໃຜ? ອັດວິດີໂອອະທິບາຍ. ໃຫ້ມາເບິ່ງຄ່າຕົວນີ້ກໍໄດ້ ດິສເພລ ຫຼືວ່າອີ່ຫຍັງກໍລືມລະ ເພື່ອເບິ່ງນີ້ Analysis Run Log ນີ້ ເບິ່ງວ່າຜົນການວິເຄາະຂອງເຮົາມີຈຸດໃດແດ່ທີ່ໜ້າສັງເກດ ຫຼືວ່າເປັນຈຸດທີ່ອາດຈະຜິດພາດ ທີ່ມັນບໍ່ແຈ້ງເຕືອນເຮົາ ມາສັງເກດຢູ່ໃນນີ້. ໂອເຄ ຈະບໍ່ລົງເລິກ ບໍ່ລົງເລິກ ຂ້ອຍກະບໍ່ຄ່ອຍປານໃດ. ແລ້ວນີ້ມັນກະອອກມາແລ້ວ ຮູ້ແລ້ວວ່າມັນເສຍຮູບແບບບໍ່ຜິດພ້ຽນຈາກຄວາມເປັນຈິງ ໝາຍຄວາມວ່າເສຍຮູບຕາມຄວາມເປັນຈິງທຸກຢ່າງ ຄື ຄືມັນຍຸບລົງລຸ່ມ. ບາດນີ້ຕໍ່ໄປເຮົາຈະມາເບິ່ງດີໄຊເບິ່ງວ່າມັນຜ່ານບໍ່. ບໍ່ເຖິງຂັ້ນນັ້ນກໍໄດ້ ເຮັດແທ້ ເປັນຂີ້ລາຍມືກໍໄດ້. ວ້າວ ສະຕາດດີໄຊຕົວນີ້ ຫຼືວ່າກົດຕົວນີ້ ກົດຕົວນີ້. ແຕ່ວ່າກ່ອນເຮັດພວກນີ້ ເຮົາອາດຈະມາກວດສອບພວກໂຄດ ຫຼືວ່າຄອມບາຍຫຍັງຂອງເຮົາກ່ອນກໍໄດ້. ຄອມບາຍຫຍັງ ໂອ້ ຕົວນີ້ແມ່ນໂຫຼດ ແມ່ນອອໂຕ້ໂຫຼດ ອອໂຕ້ຄອມບາຍຕົວນີ້ ຈັດໃຫ້ເບິດລະ ເພາະວ່າບໍ່ຢາກສ້າງຄອມບາຍເອງ. ທີ່ຈິງສ້າງເອງກໍໄດ້ ຖ້າວ່າມີແຕ່ໄລຟ໌ໂຫຼດໄດ້ໂຫຼດວິນໂຫຼດ ແຕ່ວ່າຖ້າເປັນມີແຜ່ນດິນໄຫວເຂົ້າມາກໍເພີ່ມຂຶ້ນມາອີກຈັກເຄສໜຶ່ງ ກໍບໍ່ຫຼາຍ ຖ້າວ່າສຶກສາມາ. ໂອເຄ ລອງຣັນເບິ່ງ ລອງດີໄຊເບິ່ງວ່າໜ້າຕັດທີ່ເຮົາເອົານຳແບບເຂົາເຈົ້າມານີ້ຜ່ານຫຼືບໍ່. ນີ້ເປັນສີຂຽວ ສີທະເລ ສີເຫຼືອງນີ້ສະແດງວ່າຜ່ານ. ສີເຫຼືອງນີ້ກະຖືວ່າຍັງຜ່ານແບບຫວຸດຫວິດ ແບບຫວຸດຫວິດ. ມາລອງເບິ່ງສັດສ່ວນ ອັດຕາສ່ວນເບິ່ງ ຄໍລັມ P ໂມເມັນຫຍັງນີ້ 0.8 ນີ້ ໂອ້ ຫວຸດຫວິດ ແຕ່ວ່າກໍຍັງໄດ້ຢູ່. ເສົາກາງນີ້ ຊື່ວ່າຈະຮັບແຮງຫຼາຍນີ້ ເປັນແຮງປະເພດໃດນີ້? ມາເບິ່ງ ເຊຍນີ້ກໍບໍ່ປານໃດ ໂຮມັງນີ້ກໍສົມຄວນ ໂຮມັງນີ້ສົມຄວນ. ແຮງບິດມີບໍ່? ມັນເຮັດເອງວະນີ້ ມັນເຮັດເອງວະນີ້. ໂອເຄ ແມ່ນເບິ່ງຄ່າເບື້ອງຕົ້ນ. ຕໍ່ໄປກໍດີໄຊໂຄງສ້າງເຫຼັກ ຫຼືວ່າໂຄງຫຼັງຄາຂອງເຮົາ ແມ່ນ Steel Frame Design ຕົວນີ້. ບໍ່ໄດ້ເຊັກໂຄດ ໂອເຄ ລືມ. ໂອເຄ ໃຫ້ມັນຣັນລອງເບິ່ງ ຄືຊິບໍ່ຜ່ານປານໃດ ຄິດວ່າ. ເອົາ ບໍ່ຣັນ ໝາຍຄວາມວ່າມັນມີບັນຫາ ຄັນມັນບໍ່ຣັນ. ເອົ້າ ມັນຄືເກົ່າກັບມາຄື ຍັງບໍ່ໃຫ້ຫວາ? ໂອ້ໂຫ ບໍ່ແມ່ນແຟນເຮັດມາໃຫ້ບໍໂຕນີ້? ແລ້ວກໍເຮັດໄປຕ່າງອີກນຳຫຼັງສຸດກ່ອນເມື່ອກີ້ນີ້. ໂຄງສ້າງເຫຼັກ ໂຄງສ້າງເຫຼັກ ກໍວ່າຢູ່ເດ້ ເບິ່ງອ່ານຄວາມມັນ ມັນບໍ່ແມ່ນແຄບຈໍຂອງໄອໂຟນ ແຕ່ວ່າແຟນມັນເຮັດໃຫ້. ໂອ້ ໂຄດ ຕໍ່ໄປແມ່ນສະຕາດ ມາລະ ແໝ ເຮັດຊະຫຍຸ້ງຍາກ. ສອນແດ່ ສະບັບເລັ່ງດ່ວນໂລດ ເອົາຮອດແຕ່ພໍແຕ່ຂຶ້ນໂມເດວແລ້ວພໍ. ເອົາແບບງ່າຍໆ ຄຳສັ່ງງ່າຍໆ ບໍ່ຕ້ອງຫຍຸ້ງຍາກ. ດຽວຊິໄປຕໍ່ເອງ. ໂອ້ ຫຼັງຄາເຮົາຫຼາຍໆ ທ່ອນເຫຼັກເນາະ ໜ້າຈະຕັດບໍ່ໄດ້ຕິບໍ? ສາເລີຍ ແງະໃສ່ຂາວກະແຮງຫຼາຍ ແຮງລັນດົນ ຄອມແຮງບໍ່ແຮງ ຫຼືວ່າຂ້ອຍໂມເດວບໍ່ຖືກ ວ່າໄປອີກ ໄປປະຍຸກໃຊ້ ໄປຮຽນຮູ້ ໄປສຶກສາເພີ່ມ. ນີ້ມັນແມ່ນທີ່ວ່າແຟນເຮັດໃຫ້. ມາ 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 ແລ້ວ 1000 ກວ່າເຟຣມທີ່ມີບັນຫາເລື່ອງຄ່າ ເລື່ອງແຮງບໍ່ໄດ້ ເກີນ ວ່າຊັ້ນເດ້. ໜ້າຕັດຮັບບໍ່ໄດ້ ໜ້າຕັດນີ້ ຊິເອົາຈັ່ງໃດ? ບໍ່ວ່າມັນຈະມາ ບໍ່ໄດ້ເກີນ. ມັນໄປກິນເຂົ້າຫຼືໄປປູກເຂົ້າ? ໂອ້ ມັນຣັນສອງຮອບ. ໂອ້ my god ຢູ່ໃນນີ້ ຕາມແບບນີ້ ຊິຍົວະຫ່າງກັນ 1 ແມັດ. ບາດນີ້ຂາວເຮົາມັນຮັບແຮງນ້ຳໜັກຫຼາຍ ເຮົາອາດຈະໃສ່ຫຼອດແຊັກ ແຊັກຫຼອດ ບໍ່ແມ່ນຫຼອດແຊັກ ໃສ່ເຫຼັກຍຶດຂາວ ເຫຼັກກົມ ເຫຼັກກົມຍຶດຂາວ ອາດຈະໃສ່ໜຶ່ງໂຕ ໜຶ່ງເສັ້ນ ສອງເສັ້ນ ກໍແລ້ວແຕ່ ໃສ່ຟີ 6 ຟີ 9 ຟີ 10 ຟີ 12 ຟີ 14 ຟີ 16 ອີ່ຫຍັງກໍວ່າກັນໄປ ເຫຼັກກົມ ເພື່ອຊ່ວຍຫຼຸດການໂກ່ງຕົວ. ນີ້ໜ້າຈະບໍ່ຜ່ານຍ້ອນຄ່າໂກ່ງໂຕນີ້. ເຊື່ອບໍ່? ເດົາເອົາ ຈາກທີ່ເຄີຍເຮັດຜ່ານມາ. ໂອ້ ເຍອະແຍະ. ເບິ່ງເດີ ລອງກວດເບິ່ງ. ວ້າວ ບໍ່ແມ່ນແຕ່ໂກ່ງໂຕເດ້ນີ້ ແຮງອັນອື່ນກະບໍ່ຢາກຜ່ານຄືກັນນີ້. ນີ້ໂກ່ງໂຕນີ້ບໍ່ຜ່ານແນ່ນອນ. ມີໂກ່ງໂຕບໍ່ຜ່ານ ແລ້ວກະ ເວີຍ ມີແຕ່ໂກ່ງໂຕ ແມ່ນບໍ່? ກາຍມາເຍອະເລີຍ. ໂອເຄ ບໍ່ຜ່ານແລ້ວ. ເຮົາຈະມາໃສ່ແຊັກຫຼອດກັນນຳຫຼັງ. ຕອນນີ້ເຮົາຈະພັກຜ່ອນກ່ອນ ຮູ້ສຶກວ່າວິດີໂອນີ້ຈະຍາວເກີນໄປລະ. ແມ່ນກະສົ່ງ